ໂອ້ ໄມ້ລຽງລຳຄືກັນ. ເອົ້າ ຄ່ອຍເດ້. ໂອ້ຍ ເຮົາກໍເລີຍຊ່ອຍ. ແມ່ນີ້ບໍ່ຢາກໃຫ້ເຮັດນຳ. ໂດຍ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະນັ່ງໂຕໂຊຢູ່ທາງເຂົ້າບ້ານນ້ອງເພິ່ນ ພີ່ນ້ອງເນາະ. ນ້ອງເພິ່ນຊື່ວ່ານ້ອງປັອບເດີພີ່ນ້ອງເດີເນາະ. ເອົາ ຊິຂາຖາມນຳບ່າວບຸນເພິ່ນກ່ອນ. ສະບາຍດີພີ່ນ້ອງເນາະ ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ເຂົ້າມາພ້ອມທັງບ່າວບຸນສາລະວັນ ແລ້ວກະທັງອາຈານລາວ ແລ້ວກະທັງບ່າວຍາວ ແລ້ວກະທັງບ່າວບຸນບ້ານປ່າ ພີ່ນ້ອງເນາະ. ເຂົ້າມາຫານ້ອງປັອບເນາະ ເຊິ່ງບ່າວລີເພິ່ນໄດ້ຖ່າຍລົງໄປມື້ຄືນນີ້ ພີ່ນ້ອງເນາະ. ກະມີ FC ຄອມເມັນເຂົ້າມາວ່າ ຢາກໃຫ້ເຂົ້າໄປຊ່ອຍເບິ່ງອີກຄອບຄົວໜຶ່ງ ພີ່ນ້ອງເນາະ. ຄືວ່າເພິ່ນກຳພ້າບໍ່ ບ່າວບຸນ? ແມ່ນ ກຳພ້າພໍ່ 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 ຕັ້ງແຕ່ພໍ່ລາວເສຍ 2022. ໂອ້ ອັນນີ້ກໍ 26 4 ປີແລ້ວຕິ. 2020 ແລະ ເພິ່ນຢູ່ກັບນ້ອງເພິ່ນບໍ່? ຢູ່ກັບນ້ອງກັບແມ່. ໂດຍ ໂດຍ. ນ້ອງກໍນ້ອງນ້ອຍໆ ນ້ອງກໍປະມານນ້ອງຫຼ້າກໍ 7 8 6 5 ປີ 6 ປີແລ້ວລະມານີ້ເນາະ. ໂດຍ. ລາວເປັນລູກກົກໝູ່ ລູກກົກໝູ່ຜູ້ຍິງຊັ້ນຕິ. ແມ່ນ. ເພິ່ນຈັກປີແລ້ວນ້ອງ? 20 ປີ. ນ້ອງປັອບ 20 ປີແລ້ວ. 20 ປີ. ເອົາ ຍັງທາງອາຈານ ທາງທີມງານເຮົາຍັງໄປໂອ້ລົມຢູ່ ພີ່ນ້ອງເດີ. ເຂົ້າໄປນຳຫຼັງເນາະ. ເປັນໃດຄືວ່າຊິເມືອບ້ານມື້ນີ້ ເປັນຫວັດເປັນໄອ? ໂອ້ຍ ຕາຍຄັກບາດນີ້ ກິນຫືດກິນຢາແລ້ວບໍ່ນີ້? ໂອ້ຍ ຂໍໂທດຂໍອະໄພພີ່ນ້ອງເອີຍ ກິນແລ້ວເມື່ອຍ ກິນແລ້ວຢາກໍໄດ້ ມັນເປັນໄອແຫ້ງ. ອໍ ໄອແຫ້ງຕ້ອງ ຄັນຄໍນະ ອົມຢາກັນແມງງອດເດີ. ຂີ້ເຂັບຕິ ຂີ້ເຂັບບໍ່? ຂໍໂທດ ຂໍຜິດ. ໃສ່ ຕາຕະຂາບ ພີ່ນ້ອງເນາະ. ຂາບ. ຂ້ອຍອົມນຳແດ່ ຂ້ອຍກໍເຈັບຄໍ. ອັນນິດດຽວເນາະ ຂອງພີ່ມັນແຮງ. ໂອ້ໂຫ ຢາວິເສດຕົວນີ້ເນາະ. ແຕ່ວ່າກິນອົມນີ້ກໍດີ ດີເດ້ພີ່ນ້ອງເນາະ. ຄືເຫຼື້ອມ ແຕ່ເພິ່ນເຮັດແນວຫຍັງໜ້ອຍເນາະ. ກໍຄືນິ້ວກຳລັງເນາະ ນິ້ວກຳລັງວ່າເປັນຕາຢ້ານເດ້. ເອົາ ພີ່ນ້ອງເນາະ ວ່າຊິເມືອບ້ານມື້ນີ້ຕິ? ໂດຍ ເມືອມື້ນີ້ແຫຼະ ມາກໍແລ້ວວັນທີ 15. ໂດຍ ມື້ນີ້ກໍ 20 18 19 20 21 22 23. ໂອ້ ແປດມື້ ແປດມື້ເລີຍ. ຄືບໍ່ຢູ່ເປັນເຊົາເລີຍ ເມືອຕິດລູກຕິດເມຍເດ້. ຢູ່ ມັນກໍມາຕັ້ງຫຼັກກ່ອນ ເບິດເງິນລະ. ຕັ້ງຫຼັກບໍ່ ຫຼັກລົ້ມເນາະ. ກັບວ່າຈະພານ້ອງຍິງໄປອັນນັ້ນ ໄປມຸກ. ໂອ້ ໂດຍ ໂດຍ ພາລູກ ພາເມຍ ພາແມ່ຕຸ້ຍໄປ ໄປ ມຸກດາຫານ ໄປ ອີຫຍັງເກາະ ຂີງວັນ. ອໍ ຂີງວັນໃຜ? ອໍ ນ້ອງນິວເພິ່ນຫັ້ນ. ແມ່ນ ໄປຂີ່ຂີງວັນບໍ່? ອໍ ໄປອັນ ເອົາຂີງ ເອົາໄຟອອກ ໄຟອອກ ເອີ້ນເລເຊີເນາະ ເລເຊີ. ໂດຍ ໂອ້ ຕຸ່ມໜຶ່ງເລີຍເນາະ ຕຸ່ມບັກໃຫຍ່ ເປັນໝື່ນແລ້ວ. ບໍ່ດອກ ມັນ 3000 ນຳໃດລະຕິ. ເອົາລອງເບິ່ງພີ່ນ້ອງເນາະ ບໍ່ເຄີຍຂີ່ເທື່ອ. ໂດຍ ເຈົ້າເດີ ເມືອໃດມາ ເມືອໃດມາ? ຖາມເມືອພ້ອມບ່າວຕູນ ບ່າວຍາວເພິ່ນຜູ້ໃດ ຂ້ອຍກໍໄດ້ ພໍມາພ້ອມເພິ່ນ. ຄືອັນຈຸ່ມແຂ້ວແທ້ນະ ຮູ້ສຶກວ່າຈຸ່ມຄໍເດ້ພີ່ນ້ອງເນາະ. ແມ່ນ ອົມກະຂີ້ເຂັບງອດເດ້. ເຈົ້າກໍຫາເຂົ້າມາຖ່າຍບໍ່ ຫຼືຖ່າຍແຕ່ມື້ວານນີ້ນະ? ຖ່າຍວານແລ້ວ ນ້ອງເພິ່ນໄປຂາຍໜໍ່ໄມ້. ໂດຍ ເນາະ ຄລິບທີ່ວ່າອັນນ້ອງກຳພ້າຂາຍໜໍ່ໄມ້ຫັ້ນຕິ. ແມ່ນ. ເອົາ ຄັນຊັ້ນຂ້ອຍກໍຊິເຂົ້າໄປນຳໝູ່ກ່ອນເດີ ໂດຍ ໂດຍ ໂດຍ. ໂອ້ຍເນາະ ເມືອຈັກໂມງ? ຖ່າຍເບິ່ງຊ່ອຍກັນພີ່ນ້ອງ ນ້ອງກໍອີວ່າລາວຢູ່ນອກ. ໂດຍ ເພື່ອເພິ່ນໂຊກດີຄືໝູ່ແດ່ເນາະ. ແລ້ວເຮົາກໍໄດ້ແຕ່ມາຊ່ອຍຖ່າຍເກັບພາບບັນຍາກາດໃຫ້ປະລຸງ FC ເບິ່ງແດ່ພີ່ນ້ອງເນາະ ເຮົາກໍໄດ້. ໂດຍ. ໄປ ໂອເຄ ຍ່າງກັນເດີ ໂດຍ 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 ໂດຍ. ເນາະ ພີ່ນ້ອງເນາະ ອັນນີ້ກໍເປັນບ້ານເພິ່ນ ຄືຊິແມ່ນເຮືອນເພິ່ນນັ້ນແຫຼະເນາະ ທີ່ເຮົາເຫັນນຳຄລິບໝູ່ຄູ່ກໍໄດ້. ວ່າຈັ່ງໃດກໍເຂົ້າໄປເບິ່ງຕື່ມນຳກັນອີກພີ່ນ້ອງເນາະ. ເງິນຍວດມານຳຫຼັງເນາະ. ເອົາ ນ້ອງເພິ່ນຢູ່ພີ້ພີ່ນ້ອງເນາະ. ສະບາຍດີ ສະບາຍດີເຈົ້າ. ບໍ່ ເວົ້ານຳນ້ອງເພິ່ນມາ ຢ້ານມັນປິດຄອມເມັນຫັ້ນນະ ໃຫ້ນ້ອງໆເພິ່ນຢູ່ພຸ້ນກ່ອນວ່າ. ໂອ້ ອັນນີ້ບໍ່ ນ້ອງປັອບບໍ່ນີ້? ໂດຍ. ສະບາຍດີເດີຫຼ້າເດີເນາະ. ໂອ້ຍ ເບິ່ງກ່ອນ ຕິດໄມກ່ອນ ໄມຂ້ອຍບໍ່ຢາກໄດ້ຍິນປານໃດເຈົ້າ. ເນາະ. ນັ່ງຂະໝູຂະເມົາຄືນົກເຈົ້ານົກຍາງນີ້ເນາະ. ໂດຍ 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 ກໍຄືອັນນ່າ ຕອນນີ້ຄືທາງເຈົ້ານີ້ແບກພາລະກໍຄືໄປສູ່ວຽກ ແລ້ວກໍມາລ້ຽງຄອບຄົວເນາະ. ໂດຍ. ແລ້ວອັນວຽກທີ່ໄປເຮັດນີ້ເພິ່ນຈ້າງແນວໃດ ເປັນເດືອນບໍ່? ເຂົາຈ້າງໃຫ້ເປັນເດືອນ ແຕ່ວ່າແບບເຮົາຂາດແດ່ ເຂົາເລີຍໄລ່ເປັນມື້. ມື້ລະ ບໍ່ຮູ້ ເພາະວ່າເຂົາໄລ່ຕາມເຂົາເອງ ແບບຂ້ອຍບໍ່ຮູ້ໄລ່. ບໍ່ ສົມມຸດວ່າຈົບເດືອນນີ້ ເຂົາເຈົ້າຈ່າຍເທົ່າໃດ? 2 ລ້ານ. 2 ລ້ານ. ໂດຍ. ແຕ່ວ່າລາວລະບໍ່ໄດ້ເຕັມເດືອນດອກ ໄປຄືກັນ ແບບວ່າລາວບາງທີລາວມີວຽກມີຫຍັງ ລາວກໍບໍ່ໄດ້ໄປຫັ້ນນະ. ແມ່ນ 2 ລ້ານ 6,000 ບໍ່? ປະມານ 6,000 ເນາະ. 2 ລ້ານ 16,000 3,000 3,000 ແຮງໜັກກວ່ານີ້ ປະມານ 4,000 ຊະ. ເອີ 4,000 4,000 ຫຼືວ່າ 3,000 ກວ່າບາດໄປ. 3,200 3,300 3,200 ລ້ານໜຶ່ງ 2 ລ້ານ 3,000 4,000 4,000 ເນາະ ປະມານຕີໃສ່ 4,000 ໂລດ. ອ້າວ ລ້ານລະ 1,600. ເອີ ເອົາລ້ານລະ 1,500 ຊະ. ເອີ ກໍ 3,000 ນະ 3,200 2 ລ້ານ. ແມ່ນ 3,000 ປາຍ 3,000 ກວ່າ ບໍ່ຮອດສີ່. ຂ້ອຍຜິດເອງກີ້ ຕະຫຼາດແຖວຫົກ. ໂອ້ ກໍດີແຫຼະ ຄະແນນວ່າໄດ້ຮອດ 6,000 ເນາະ. ເອົາ ບັດແມ່ຈະໄປໃສຊະລະ? ແມ່ໄປຫາໜໍ່ໄມ້. ຫາໜໍ່ໄມ້. ໂດຍ. ຫາມາແລ້ວເຈົ້າກໍອອກໄປເລາະຂາຍ. ໂດຍ ຄັນມີຫຼາຍກໍອອກໄປເລາະຂາຍ ຄັນມີໜ້ອຍດຽວກໍກິນເອງ. ທັງແມ່ເຈົ້ານີ້ເຖົ້າແລ້ວບໍ່? ເຮັດວຽກຫຼາຍໂພດ ມັນກໍຊິເປັນແບບເຖົ້າໆໜ້ອຍໜຶ່ງ. ຄັນບໍ່ໄດ້ເຮັດວຽກຫຼາຍປານໃດກໍຄືຊິບໍ່ເຖົ້າຫຼາຍດອກ ເພາະວ່າອາຍຸຫາກໍ 30 ປາຍປີ. 30 ປາຍປີນີ້ມີລູກຫົກຄົນ. ບໍ່ແມ່ນສ່ຳອາຈານລາວຈັກ 35 ບໍ່? ບໍ່ຮູ້ 36 37 ເນາະແມ່ເຈົ້າເນາະ. ໂດຍ. ກໍຊິປະມານນັ້ນ ຂະໜາດລູກສາວເຈົ້າກໍຍັງສ່ຳນີ້. ລູກສາວຂ້ອຍປະມານ ນີ້ເດ້ ນ້ອງຊາຍລາວນີ້ ຊິສູສີກັນນັ້ນແຫຼະ. ເຫັນບໍ່ ນ້ອງຊາຍຫຼ້າ ຈະບອກນ້ອງຊາຍຫຼ້າເຈົ້າຊື່ຫຍັງ? ຊື່ພອນ. ນ້ອງພອນ ທ້າວພອນ ນັກມວຍເດ້ນີ້ ໄດ້ຍິນຂ່າວວ່ານັກມວຍເດ້. ລາວບໍ່ເບິ່ງຮຽນ ລາວຢາກເປັນນັກມວຍ. ສ່ຳນີ້ບໍ່? ຫຶ? ອັນທີ່ວ່າອັນນ້ອງເຈົ້ານະ ມີແຕ່ນ້ອຍໆສ່ຳນີ້ບໍ່ ນອກຈາກຜູ້ຊາຍຜູ້ນັ້ນ? ໃຫຍ່ກວ່ານີ້ອີກກໍມີ. ເອີ ເຂົາເຈົ້າໄປໃສເບິດຊະເນາະ? ໄປຮຽນ. ໄປຮຽນເນາະ. ໂດຍ ໂດຍ. ເອີ ນ້ອງໆເພິ່ນເສຍໆຢູ່. ເອົ້າ ຊະ ເຮົາເພິ່ນເຂົ້າມາບໍ່ມີຫຍັງ ມີແຕ່ໝາກກ້ຽງນີ້ແຫຼະເດີ. ໂດຍ ຂອບໃຈ. ໂດຍ ມາຝາກ ຈະເອີ້ນນ້ອງຈະມາເອົາ ແລ້ວກໍໃຫ້ນ້ອງເພິ່ນໄປຫຼິ້ນມື້ອື່ນກໍໄດ້ເນາະ ຢ້ານວ່າປິດຄອມເມັນນະ. ນ້ອງພອນບໍ່? ໂດຍ. ອັນນີ້ນ້ອງຊາຍຫຼ້າ. ໃຊ່ ນ້ອງຊາຍຫຼ້າ ແຖວນີ້. ສະບາຍດີປ້າລຸງຢູ່ບໍ່ລະ? ສະບາຍດີ. ມາຊວນ ມາຊວນ. ສະບາຍດີ. ເອີ ສະບາຍດີແລ້ວວະ. ເອີ ຮູ້ຈັກ ເນາະ. ບໍ່ມີປາກເດ້ນີ້ຮະ ຖາມກໍບໍ່ຄ່ອຍປາກເດ້ ຄັນບໍ່ເອື້ອຍບໍ່ເວົ້ານີ້ຮະ. ເວົ້າໄດ້ຢູ່ໜ້ອຍດຽວ ສະບາຍດີ ເວົ້າໄດ້. ໂດຍ. ກໍຊິໄດ້ຫຼາຍເຕີບຢູ່. ກະແນມຢູ່ນຳເອື້ອຍດຸນີ້ເວົ້າຫຼາຍເດ້. ໂດຍ. ເພາະວ່າແຖວນີ້ນີ້ຢາກເວົ້າລາວໄດ້ຫຼາຍຢູ່. ໂດຍ. ກໍໂອເຄຢູ່ ເພາະວ່າມັນຕິດຖະໜົນຫົນທາງ ແລ້ວກໍມັນໄດ້ໃກ້ໂຮງຮຽນ ເຂົ້າໂຮງຮຽນແດ່. ແຕ່ນ້ອງເພິ່ນກໍຖືວ່າເພິ່ນກໍເວົ້າລາວໄດ້ຊັດເຈນຢູ່ເນາະ ຂະໜາດນ້ອງເພິ່ນບໍ່ໄດ້ເຂົ້າໂຮງຮຽນພີ່ນ້ອງ. ບໍ່ໄດ້ຮຽນບໍ່? ບໍ່ໄດ້ຮຽນ. ເອີ ບໍ່ໄດ້ເຂົ້າຈັກ ປ. ເລີຍ? ໂດຍ. ເປັນຈັ່ງໃດຄືບໍ່ໄດ້ຮຽນ? ເພາະວ່າເດັກນ້ອຍສະໄໝນັ້ນ ສ່ຳປະມານອາຍຸ 13 ປີກໍຍັງບໍ່ໄດ້ເຂົ້າໂຮງຮຽນ. ຮູ້ກັນນັ້ນແຫຼະ. ພໍ່ເສຍມາກະບໍ່ໄດ້ເຂົ້າເລີຍທີນີ້. ພໍ່ເສຍຕັ້ງແຕ່ຈັກປີນີ້? ປະມານ 13 14 ປີ. ເອົາລະ ອັນນ້ອງໆນີ້ລູກໃຜຊະ ຄືນ້ອຍໆນີ້? ລູກພໍ່ຂ້ອຍຄືກັນ. ອັນຜູ້ນ້ອຍລູກຫຼານນີ້ຈັກປີ? ໄດ້ລະປະມານ 7-8 ປີ. ພໍ່ດຽວກັນເບິດບໍ່? ໂດຍ. ມັນບໍ່ຮອດຕິ ເພາະວ່າ ພໍ່ກໍໃຫ້ເສຍ 6-7 ປີນີ້ຕິ. ມັນບໍ່ຮອດ ບໍ່ຮອດ 4 ປີ. ເພາະວ່ານ້ອງເຈົ້າຍັງນ້ອຍໆໜຶ່ງ. ໂດຍ. ແບບຂ້ອຍກໍບໍ່ຄ່ອຍຈື່ປານໃດແດ່. ເຮົາຄ່າວໆເອົາເນາະ ມັນເຖິງເນາະ. ໂດຍ. ເສຍ ເຮົາບໍ່ຮູ້ວ່າເສຍແຕ່ຈັກປີເນາະ ເພາະວ່າເຮົາກໍ ມັນເຖິງແລ້ວເຮົາກໍບໍ່ຈື່ເນາະ. ໂດຍ. ຄືທາງນີ້ຍິງແລ້ວແຫຼະ ທາງນີ້ມີແຕ່ເດົາເອົາຊື່ໆເນາະ ອາຍຸ ໂດຍ ຄືກັນເນາະ. ໂດຍ. ມີເງິນຕິດໂຕເທົ່າໃດຕອນນີ້? ອ້າຍຜູ້ໜຶ່ງໃຫ້ມາ 50 ພັນ. ອ້າຍຜູ້ໜຶ່ງໃຜ? ອ້າຍຜູ້ໜຶ່ງ ໃຜຜູ້ໜຶ່ງ? ຈື່ໄດ້ຢູ່ບໍ່ນີ້ ແຕ່ລະຄົນຊື່ນະ? ເອົາ ລືມບອກລາວໄປເມື່ອວານ. ບໍ່ ຂ້ອຍບອກຢູ່ເດ້. ຂ້ອຍລືມແລ້ວ. ເມື່ອວານເຈົ້າກໍມາບໍ່? ໂອ້ ຊ່າງເປັນແທ້. ບໍ່ ກີ້ນີ້ຊື່ຫຍັງກີ້ນີ້? ກີ້ນີ້ຊື່ຫຍັງ? ຊື່ເປົາ ຂ້ອຍລືມແລ້ວ. ຈຳຊື່ໃຜແດ່ໄດ້? ຈຳຊື່ໃຜໄດ້? ຈຳໄດ້ແຕ່ບໍ່ຕຸ້ຍໆ ດີບາດ. ຄືຊິຈຳຊື່ອ້າຍຜູ້ນັ້ນ ແບບຊື່ແນວໃດ? ຊື່ຫຍັງ? ມັກລືມ ຄົ້ນຫາຢູ່ໃນໂທລະສັບໝູ່ເມື່ອກີ້ນີ້ເບິ່ງຄລິບ. ໂອ້ ຕຸ້ຍນັ້ນແຫຼະ. ບໍ່ແມ່ນເດ້ ເວົ້າເມື່ອກີ້ນີ້ກໍມີແຕ່ບ່າວບຸນສາລະວັນບໍ່? ໂດຍ. ບ່າວບຸນສາລະວັນມາ. ຜູ້ນັ້ນບ່າວບຸນສາລະວັນແມ່ນບໍ່? ແມ່ນ. ອ້າຍຜູ້ນີ້ເດ? ຂ້ອຍບ່າວລາວສະຕູດິໂອ ອັນນີ້ບ່າວບຸນບ້ານປ່າ ອັນນັ້ນບ່າວຍາວ ບ່າວຍາວແຊນແນວ ອັນນັ້ນບ່າວເຜິ້ງເຄີຍຫຼ້າ. ໂດຍ. ມາເທື່ອໜ້າຈື່ເດີບາດນີ້. ຊິມາເທື່ອໜ້າໃຫ້ຖາມອີກເດ້. ໂດຍ. ຕໍ່ໄປກີ້ນີ້ກໍໄດ້ເງິນ ມີເງິນເທົ່າໃດເກາະ? ໂດຍ ບ່າວຕູນ. 50 ພັນ. 50 ພັນ. ໂດຍ. 50 ພັນຊິໄປຊື້ຫຍັງ? ໂດຍ ສະບາຍດີ. ໄປຊື້ຂອງກິນໃຫ້ແມ່. ຢູ່ບ້ານສະກີເດີ ຂຶ້ນມາເດີ. ໂດຍ. ໂດຍ ໂດຍ. ອັນນ້ອງນີ້ ໂອເຄ ໂອເຄ ອັນນ່າ ຢາກຫຍັງນະ ທີ່ວ່າຄິດຢາກກິນຈ້ອຍໆ ແຕ່ວ່າບໍ່ມີເງິນຊື້ກິນນັ້ນນະ? ຢາກກິນປານິນ. ຢາກກິນປານິນ. ໂດຍ. ໂອ້ ຢາກກິນປານິນ. ເປັນແນວໃດນ້ອງຄືວ່າມັກກິນປານິນ? ເພາະວ່າບໍ່ເຄີຍກິນ. ບໍ່ເຄີຍກິນປານິນຈັກເທື່ອ? ແບບກິນຢູ່ແຕ່ວ່າດົນແລ້ວ. ອໍ ດົນແລ້ວ. ໂດຍ. ເອົາມາເຮັດໄດ້ກິນນະ? ຫຍັງອະ? ເອົາມາເຮັດໄດ້ກິນ? ແກງເອົາ. ແກງກິນເນາະ. ໂດຍ. ມັນກໍສະບາຍແລ້ວ ປານິນນີ້ຄືເນາະ ບໍ່ໄດ້ກິນເນາະ. ດີແຕ່ວ່າບໍ່ຢາກກິນປາທູ ພີ່ນ້ອງເອີຍເນາະ. ເປັນຫຍັງຄືບໍ່ກິນ? ໂອ້ ເພາະວ່າປາທູກິນຕະຫຼອດ ຢູ່ເຮືອນຫວຽດມີແຕ່ປາທູ. ອໍ ລາວເຮັດວຽກຢູ່ເຮືອນຫວຽດ ລາວກິນຕະຫຼອດປາທູ. ກິນປານິນ. ໂດຍ. ລາບຊີ້ນບໍ່ຢາກບໍ່ເນາະ ລາບຊີ້ນ? ຢາກກິນຢູ່ ແຕ່ແບບບໍ່ເຄີຍກິນ ກໍເລີຍບໍ່ຄ່ອຍຢາກປານໃດ ເພາະວ່າມັນແພງ. ມັນແພງ ມັນແພງວ່າຍາວຊີ້ນ. ເວົ້າແລ້ວຂ້ອຍຍັງບໍ່ໄດ້ຂຶ້ນເບິ່ງເຮືອນເລີຍ ພາຂຶ້ນເບິ່ງໄດ້ບໍ່? ໂດຍ ໄດ້. ເບິ່ງເທິງໆຫັ້ນນະ ເປັນແນວໃດພາຍໃນມັນນະ. ໂດຍ. ຢູ່ກັນຈັກຄົນເດ້ເນາະ ນີ້ເນາະ. ໂດຍ. ເນາະ ໄປເບິ່ງ. ຄົນຫຼາຍມັນກໍຊິແບບອາຍຸອາຍະແດ່ໃດ. ຮະ? ວ່າຄົນຫຼາຍຫວາ? ເພາະວ່າມັນມີໝ່ອງໄວ້ເນາະ. ແມ່ນ ບໍ່ມີໝ່ອງໄວ້ເດ້ ເຮືອນລາວກໍໄດ້. ເອົາ ເຮົາກໍ ເຈັດຄົນ ຕາມສະພາບປານໃດ. ຕາມສະພາບເດີພີ່ນ້ອງເດີເນາະ. ໂດຍ. ວ່າແຕ່ເຮືອນຂ້ອຍຢູ່ສາມຄົນ ນັ້ນກໍເປັນຫຍັງ ເຮືອນຂ້ອຍກໍຄືກັນ. ຫົກກວ່າ. ຂະໜາດອັນລູກສາວບໍ່ໄດ້ນອນເຮືອນຫຼັງນັ້ນເດ້ ຢູ່ແຕ່ລູກສາວນ້ອຍກໍມັນສະຊິວ່າເອົາ ໝໍນ້ອຍໆນັ້ນຜູ້ດຽວ. ແມ່ນ ຜູ້ຊາຍຜູ້ດຽວ. ສະອີ່ຫຼີ ລໍ ໝຸ່ນເບິດເນາະ. ແມ່ຈົນຂີ້ຄ້ານເກັບ ເກັບແນວໃດກໍຄືເກົ່າ. ເກີນວ່າ ຂະໜາດເດັກນ້ອຍຜູ້ດຽວ ເດັກນ້ອຍອັນເທົ່າໃດ ເດັກນ້ອຍ 2 ປີ ເອີ ສົມເດັດແທ້ນີ້ຫວາ. ອັນນີ້ແຮງຄັກເດ້ນີ້ ມີແຕ່ເດັກນ້ອຍນີ້. ໂດຍ. ຄືແບບ ບໍ່ ເປັນອາຍຸອາຍະເລີຍເນາະ. ແມ່ນ. ບໍ່ວ່າແຕ່ຢູ່ ເມືອເບິ່ງໂລດຢູ່ເຮືອນເຮົານີ້ ເຮືອນເຮົາຢູ່ຕົວນີ້ແຫຼະ. ຄືກັນ ຄືກັນ. ໄປຊັ້ນເນາະ ພາ ໄປ ບ່າວບຸນ ພາບ່າວບຸນຂຶ້ນໄປເບິ່ງກ່ອນເນາະ ເພາະວ່າບ່າວບຸນລາວມາແລ້ວເນາະ. ບໍ່ໄດ້ ຍັງບໍ່ໄດ້ເບິ່ງ ປັບເອີຍ ປັບເອີຍ ປັບເອີຍ. ໄປ ດຽວກໍທາງບ່າວເຜິ້ງກັບບ່າວບຸນບ້ານປ່າຊິພາປ້າລຸງ FC ຂຶ້ນເບິ່ງບ້ານຊ່ອງເຮືອນຊານລາວພີ່ນ້ອງເນາະ. ໂດຍ. ຈັກເຂົາມ້ຽນແລ້ວຫຼືບໍ່ ເຄື່ອງຢູ່ເຮືອນ ມ້ຽນແລ້ວ. ອຶບ ໂອ້ ໄມ້ລຽງລຳຄືກັນ. ເອົ້າ ຄ່ອຍເດ້ ໂອ້ ເກືອບລົ້ມປ່ອງເນາະ. ລະວັງລົ້ມ ໄມ້ລາວຫັກເດ້ຫະ. ເພິ່ນຢູ່ຊີ້ພີ່ນ້ອງເນາະ ເປີດໂລ່ງເລີຍນີ້ເນາະ. ບໍ່ແມ່ນ ເປັນນ້ອງຊາຍ ເປັນນ້ອງຊາຍຂ້ອຍ. ເຈົ້ານອນບ່ອນໃດ? ປົກກະຕິລະຄັນແບບນ້ອງຜູ້ໜຶ່ງບໍ່ມາ ຂ້ອຍຊິນອນບ່ອນນີ້. ທາງເຂົ້າບ້ານລາວເນາະ. ແລ້ວວ່າເພິ່ນມານີ້ ໄປນອນເຮືອນນ້າບ່າວນຳລາວ ລາວມາເຮືອນນ້າບ່າວ. ໃຜ ນ້ອງສາວເຈົ້າບໍ່? ແຕ່ວ່າເຈົ້ານີ້ຫຼັກໆນອນຢູ່ນີ້ເລີຍບໍ່? ບໍ່ໄດ້ໄປນອນເຮືອນໝູ່ບໍ່? ບໍ່ໄດ້ໄປ ຖ້າມື້ໃດໄປກະຖືວ່ານອນຢູ່ເຮືອນໝູ່ເລີຍ ມື້ອື່ນໝູ່ໄປສົ່ງເອົາ ແບບເປັນຍາດແດ່ໜ້ອຍໜຶ່ງ. ໂດຍ ໂດຍ. ບາງມື້ກໍນອນນີ້. ໂດຍ. ບາງມື້ກໍບໍ່ໄດ້ນອນ. ໂດຍ ແຕ່ສ່ວນຫຼາຍຊິນອນນີ້ຕະຫຼອດ ເພາະວ່າບໍ່ຄ່ອຍໄດ້ອອກໄປໃສ. ໂດຍ ໂດຍ. ໂດຍ. ເນາະ ຮ້ອນ ອັນສັງກະສີນີ້ຫາໄປໃສ່ໃໝ່ບໍ່? ໂດຍ. ສັງກະສີນີ້ໃໝ່ ແຕ່ວ່າໂຕແອ້ມມັນນີ້ເນາະ. ໂດຍ. ເປັນແບບວ່າພວກອີ່ຫຍັງນີ້ແມ່ນເປັນໄມ້ລຽງລຳເນາະ. ໂດຍ. ເຈົ້ານີ້ຄືຄົນລູກກົກ ແລ້ວກໍມີລູກຊາຍຄົນໜຶ່ງ ແລ້ວກໍລູກສາວ ແລ້ວກໍລູກຊາຍບໍ່? ຍິງຈັກຄົນ ຊາຍຈັກຄົນ? ສາມ ຜູ້ຊາຍສາມ ຜູ້ຍິງສາມຄົນ. ຫົກ ໂອ້ ໂດຍ ຍິງສາມ ຊາຍສາມ. ໂດຍ. ຫົກຄົນພີ່ນ້ອງເນາະ. ແຕ່ວ່າສອງ ມີອັນໃຫຍ່ມີສາມແລ້ວບໍ່? ໃຫຍ່ແບບວ່າພໍຮັບຈ້າງ ມີແຕ່ສອງຄົນ. ມີແຕ່ສອງ. ໂດຍ ຜູ້ຕິດເຈົ້າບໍ່? ໂດຍ. ຜູ້ຕິດເຈົ້ານີ້ຄືກັນວ່າອັນໃຫຍ່ແລ້ວ ແຕ່ວ່າເຮັດແດ່ ບໍ່ໄດ້ເຮັດແດ່ເນາະ. ໂດຍ. ອັນນີ້ນີ້ເຂົ້າໄຮ່ປີນີ້ນີ້ເນາະ? ບໍ່ແມ່ນ ຮະ? ຊື້ເອົາ. ຊື້ເອົາບໍ່ອັນນີ້ນະ? ໂດຍ. ອໍ ບໍ່ໄດ້ເຮັດໄຮ່ບໍ່? ບໍ່ໄດ້ເຮັດໄຮ່ ເຮັດແຕ່ສວນມັນ. ຢູ່ສວນມັນ ເຈົ້າຢູ່ໃສສວນມັນເຈົ້າ? ຢູ່ອັນນີ້. ບໍ່ໄດ້ໄກຕິ? ໂດຍ ບໍ່ໄດ້ໄກ. ເຮັດຄູ່ປີບໍ່? ໂດຍ. ເອົາ ຖ້າມີໂອກາດຈະໃຫ້ນ້ອງເພິ່ນພາປ້າລຸງ FC ໄປເບິ່ງປ່າມັນພີ່ນ້ອງເນາະ. ໂດຍ ໄດ້. ອັນວ່າປີອັນນີ້ຂາຍໄດ້ຈັກລ້ານ? 3 ລ້ານປາຍ. 3 ລ້ານປາຍ. ໂດຍ ເພາະວ່າມັນປີນີ້ບໍ່ຄ່ອຍເປັນປານໃດ ເພາະວ່າມັນຕາຍໝົດ. ແມ່ນເດ້ ປີກີ້ນີ້ນັ້ນ ໃຜກໍວ່າມັນຫົວນ້ອຍພີ່ນ້ອງເນາະ. ໂດຍ. ຝົນຕົກໃສ່ແລ້ວດິນມັນແໜ້ນ ຫົວມັນບໍ່ເກີດ ມັນເນົ່າວ່າຊັ້ນຊະເນາະ. ເຮັດແຕ່ມັນເນາະ ອັນພວກເຂົ້າ ໂດຍ ຫຍັງແມ່ນຊື້ເອົາ. ໂດຍ. ເຂົ້າປີນີ້ກໍໄດ້ແຕ່ສ່ຳນີ້. ໂດຍ. ເພິ່ນອາໄສແບບວ່າເຮັດມັນແລ້ວກໍຊື້ເຂົ້າໄວ້. ອັນນີ້ນີ້ຊື້ເປັນເຂົ້າໄຮ່ບໍ່ ຫຼືວ່າເຂົ້າອັນນັ້ນ ເຂົ້າເມັດນ້ອຍໆ ເຂົ້ານາປີ? ເຂົ້າບ້ານເຮົາເດ້. ເຂົ້ານາ. ເຂົ້ານາເນາະ. ໂດຍ. ເປົາເທົ່າໃດ? ເປົາໜຶ່ງ 300,000. 300,000. ໂດຍ. ປະມານ 40 ໂລ ບໍ່ຮອດເນາະ 30 ປາຍ. ໂອ້ ສົມວ່າໂລ 10,000 ພຸ້ນເນາະ ຕູ້ເນາະ. ອັນນີ້ຄືຊື້ແຕ່ເຫິງແລ້ວບໍ່ເຂົ້າ? ຊື້ຕັ້ງແຕ່ຊ່ວງອັນເພິ່ນກ່ຽວເຂົ້າແລ້ວເນາະ. ບໍ່ ຫາກໍຊື້ໃໝ່ ແຕ່ກີ້ຫັ້ນຊື້ເຂົ້າເປັນໂລເອົາ. ຊື້ເຂົ້າໂລ ຂາຍມັນໄດ້ແລ້ວກໍຊື້ເຂົ້າເປັນສອບໄວ້ເນາະ. ໂດຍ. ມາແລ້ວເອົາ ຈະເອົາໄປຕຳບໍ່ ຫຼືເອົາໄປສີນີ້? ແບບບໍ່ມີບ່ອນຕຳ ຖ້າມີບ່ອນຕຳກໍເອົາໄປຕຳ ແຕ່ບໍ່ຄ່ອຍໄດ້ຕຳປານໃດ ເພາະວ່າບໍ່ຄ່ອຍມີເວລາ. ມີແຕ່ເອົາໄປສີເອົາເນາະ. ໂດຍ. ໂດຍ. ເພາະປົກກະຕິນີ້ຊື້ອັນວ່າເປັນເຂົ້າສານນີ້ເປັນໂລເອົາ. ໂດຍ. ແຕ່ວ່າອັນຊື້ເງິນຊື້ເຂົ້ານີ້ເປັນເງິນຂາຍມັນ ຫຼືວ່າເງິນເຈົ້າເຮັດວຽກ? ເງິນຂາຍມັນ ເພາະວ່າເຮັດວຽກເຂົາ ເຮົາກໍເຂົ້າມາ ເຮົາມາຢູ່ໃໝ່ນະ ເຮົາມາຢູ່ໃໝ່. ໂດຍເນາະ. ຕອນແລກຫັ້ນອອກແລ້ວ ວ່າຕ້ອງໄດ້ອອກກົນມັນ. ອອກມາກົນມັນແລ້ວກໍໄປໃໝ່. ໂດຍ. ອອກກົນມັນແລ້ວ ປູກແລ້ວ ແລ້ວກໍເຂົ້າມາຢູ່ໃໝ່. ອໍ ຖືວ່າສູ້ຊີວິດເນາະ ແລ້ວກໍໄດ້ຕັ້ງແຕ່ພໍ່ເສຍຕິ ກໍແມ່ນ ຫຼືວ່າລຳບາກຕັ້ງແຕ່ໃດມາແຫຼະເນາະ? ຕັ້ງແຕ່ພໍ່ເສຍຫັ້ນແຫຼະລຳບາກສຸດເລີຍ ເພາະວ່າມັນ ເຮົາບໍ່ມີພໍ່ເດ້ ມັນບໍ່ມີພໍ່ ມັນບໍ່ມີຜູ້ທີ່ວ່າເປັນຫຼັກເປັນແຫຼ່ງໃຫ້ເຮົາແດ່ເນາະ. ໂດຍ. ວ່າຮັບພາລະໜັກນີ້ ສ່ວນຫຼາຍນີ້ເປັນເຈົ້າບໍ່ ຫຼືວ່າກັບແມ່? ສ່ວນຫຼາຍຊິເປັນແມ່ສຸດ ເພາະວ່າເຮົາຢາກເຮັດຫຍັງແມ່ກໍບໍ່ໃຫ້ເຮັດ ແຕ່ເຮົາຮູ້ວ່າແມ່ເຮົາເມື່ອຍ ເຮົາກໍເລີຍຊ່ອຍ. ແມ່ນີ້ບໍ່ຢາກໃຫ້ເຮັດນຳ? ໂດຍ. ເພາະວ່າຢາກໃຫ້ເຮົາຮຽນນຳແມ່ ແຕ່ແບບເຮົາບໍ່ຢາກຮຽນ ເພາະວ່າເຫັນແມ່ເຮັດວຽກໜັກຫຼາຍ. ເຮົາກໍຕ້ອງຢາກຊ່ອຍເນາະ. ໂດຍ. ຄືມື້ນີ້ນີ້ລາວໄປຫາໜໍ່ໄມ້ວ່າຕິ? ໂດຍ. ລາວກໍບໍ່ໄດ້ຄ່ອຍຢູ່ແມ່ນບໍ່ຕອນນີ້? ໂດຍ. ຫາກໍໄປປະມານ 10 ໂມງບໍ່ 9 ໂມງຫັ້ນແຫຼະ ແບບຫາກໍແລ້ວແຕ່ງານໝັ້ນໝູ່ເດ້. ໂດຍ. ງານໝັ້ນຢູ່ໃສ ຢູ່ໃນບ້ານນີ້ບໍ່? ໂດຍ. ງານແຕ່ງດອງເນາະ. ເອົ້າເນາະ ກະຍັງບໍ່ເຫັນແມ່ລາວຈັກເທື່ອພີ່ນ້ອງເນາະ ກະໄວ້ໂອກາດໜ້າເນາະ ຫຼືວ່າຮອບໜ້າເຮົາເຂົ້າມາໃໝ່ພີ່ນ້ອງເນາະ. ໂດຍ. ທີມງານມີຄົນເຫັນແມ່ເຈົ້າແລ້ວບໍ່ລະ? ຍັງ. ນ້ອງປັອບເນາະ ອາຍຸ 20 ປີແມ່ນບໍ່? ໂດຍ. ປັອບ. ໂດຍ. ນ້ອງປັອບເນາະ ທາງບ່າວເຜິ້ງກໍຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ເມື່ອກີ້ນີ້ກໍແບັດເບິດວ່າຊັ້ນຊະເນາະ. ໂອ້ຍ ຂໍໂທດຂໍອະໄພນຳຫຼາຍໆ ໂທລະສັບດັບ. ອັນນີ້ໜ້າຊິເປັນຫ້ອງຄົວລາວພີ່ນ້ອງເນາະ. ປໍດ ທາງເຂົ້າລາວກໍໄດ້ເນາະ. ເອົ້າເນາະ ສຳລັບຄລິບນີ້ທາງບ່າວເຜິ້ງກໍຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງຄືຫຼາຍຄືເກົ່າເນາະ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.